ສະບາຍດີນະ ສະບາຍດີລູກຄ້າໝົດທຸກຄົນ. ມື້ນີ້ກະຊິມາຣີວິວໜ້ອຍໜຶ່ງນະ ຣີວິວໜ້ອຍໜຶ່ງໂຕ K2 ນີ້ນະ K2 ເພາະວ່າ K2 ນີ້ກໍຂາດໄປຫຼາຍເດືອນແລ້ວນະ 2-3 ເດືອນນີ້ນະ ເຄື່ອງບໍ່ເຂົ້ານະ. ລູກຄ້າກໍທັກຫາຫຼາຍຄົນຢູ່ນະ ຢາກໄດ້ K2 ນະ ແຕ່ມັນບໍ່ມີນະ. ຫາເຂົ້າມາຮອດນີ້ນະ ມື້ນີ້ເຂົ້າມາແລ້ວນະ. ລູກຄ້າທີ່ວ່າທັກຫາເດືອນກ່ອນບໍ່ເນາະ ເດືອນແລ້ວບໍ່ ທີ່ວ່າຍັງຊອກບໍ່ໄດ້ເທື່ອ ກໍເຄື່ອງເຂົ້າມາແລ້ວເດີ. ເພາະວ່າມັນທັກມາຫຼາຍຄົນໂພດເນາະ ມັນບໍ່ຈື່ຊິທັກກັບຫັ້ນນະ. ມີແຕ່ລູກຄ້າໄດ້ເຫັນຄລິບກໍ ຖ້າວ່າສົນໃຈກໍທັກມາອີກເນາະ. ເຄື່ອງດຽວນີ້ມັນມີພ້ອມສົ່ງແລ້ວເນາະ ດຽວນີ້ນະ. ຫາກໍເຂົ້າມາໃໝ່ໆນີ້ເລີຍ ຫາປະກອບແລ້ວເນາະ ເອົາມາຣີວິວໃຫ້ລູກຄ້າໄດ້ເບິ່ງເນາະ. ສ່ວນນີ້ເຄື່ອງກໍເຂົ້າມາໄດ້ແລ້ວນະ K2 ກໍເຂົ້າມາຫຼາຍໜ້ອຍໜຶ່ງແລ້ວນະ ລູກຄ້າຢາກໄດ້ຫຼາຍໜ້ອຍໜຶ່ງກໍໄດ້ຢູ່ນະ. ຊ່ວງນີ້ກໍໝາກມອນພໍດີເລີ່ມສຸກນະ ເລີ່ມສຸກ ເອົາໄປຕ້ອນຮັບພໍດີເລີຍນະ. ສາຍເດີນປ່າເຮົາຈະຮູ້ດີນະ ຊ່ວງລະດູໝາກໄມ້ນະ ຈະຮູ້ດີນະ. ໝາກມອນກໍຄືວ່າທີ່ສຸດເລີຍນະ ລູກຄ້າທີ່ວ່າຕິດໃຈນະ. ເບິ່ງນີ້ເປັນ K2 ນະ ນີ້ນະ K2 ງານໄຊງ່ອນ 100 ນະ ໂຕນີ້ນະ ຮັບປະກັນໃຊ້ງານຄັກນະ. ເບິ່ງນະ ເຫຼືອມວາບເລີຍ. ກ້ອງ Discovery ນະ ໂຕນີ້ ກ້ອງ Discovery ລາວ TK ຮົງກົງເນາະ ຖັງເປັນຖັງອາລູເນາະ 0.4. ເຄື່ອງກໍຊິມີແບບນີ້ນະ ເຄື່ອງທີ່ວ່າແຖມໄປນຳເນາະ ທີ່ວ່າມີໄປນຳເນາະ. ອັນນີ້ເປັນຕໍ່ກ້ອງເນາະ ຕໍ່ກ້ອງສອງ ອັນນີ້ເປັນລູກປືນເນາະ ລູກປືນກັບໜຶ່ງ. ອັນນີ້ກໍຊຸດໂອລິງກັບໂມ່ຫັ້ນນະ ຊຸດໂອລິງກັບໂມ່ ອັນນີ້ເປັນຊຸດສ້ອມວາວນະເນາະ ໂຕນີ້ນະ ຊຸດສ້ອມວາວ. ໂຕນີ້ຈະເປັນຝາປິດວາວເນາະ ໂຕສີຂາວນີ້ນະ ເປັນຝາປິດວາວ. ອັນນີ້ເປັນໂມ່ເນາະ ໂມ່. ອັນນີ້ເປັນນ້ຳມັນນະ ນ້ຳມັນທີ່ວ່າທາລາວທາຫຍັງຫັ້ນນະ ຄືນ້ຳມັນກະແລັດຫັ້ນນະ ໂຕນີ້ນະ ນ້ຳມັນກະແລັດຫັ້ນນະ. ສູບກໍຈະເປັນແບບນີ້ ເປັນໂຕສູບ ໂຕຕີນພັບໄດ້ນະ ໂຕນີ້ນະ ຕີນພັບໄດ້ເນາະ ເປັນສູບກາງຫັ້ນນະ. ເບິ່ງນະ ລວມໆກໍເປັນແບບນີ້ນະ ລູກຄ້າຄົນໃດທີ່ວ່າຍັງບໍ່ມີເທື່ອເນາະ ຮີບຈັດໄປນະ ຮີບຈັດໄປເດີ ເຄື່ອງເຂົ້າມາໃໝ່ເລີຍເນາະ. ຖ້າຊື້ກໍຊິໄດ້ຄົບຊຸດແບບນີ້ນະ ຄົບຊຸດກໍຈະມີແບບນີ້ນະ. ຊ່ວງນີ້ເວົ້າເລື່ອງລາຄາກໍຢາກຂຶ້ນໜ້ອຍໜຶ່ງແລ້ວເນາະ. ເລື່ອງລາຄາກໍເພາະວ່າຄືທີ່ເຮົາຮູ້ກັນແຫຼະເນາະ ທາງໃດກໍທັງຂຶ້ນລາຄາໝົດເນາະ. ເຮົາກໍຊິໄດ້ຂຶ້ນໄປນຳເນາະ ພໍ່ຄ້າກໍຊິໄດ້ຂຶ້ນລາຄາໄປນຳເນາະ. ລາຄາມັນຈະບໍ່ຢູ່ຄືເກົ່າແລ້ວເນາະ ຜູ້ໃດສົນໃຈກໍທັກມາເນາະ ລາຄາຈະເພີ່ມໜ້ອຍໜຶ່ງເນາະ ປະມານ 4-5 ແສນນີ້ແຫຼະ ເພີ່ມຂຶ້ນປະມານ 4-5 ແສນນີ້. ລູກຄ້າຄົນໃດສົນໃຈກໍທັກມາເນາະ ເຄື່ອງມັນມີພ້ອມສົ່ງໃຫ້ເດີ. ຜູ້ໃດສັ່ງໄວກໍໄດ້ໄວເນາະ ສັ່ງຊ້າກໍໄດ້ຊ້າເນາະ. ມື້ນີ້ກໍຊິມາພົບທຸກຄົນແຕ່ສ່ຳນີ້ນະ ເອົາເປັນໂອກາດໜ້າຊິມາຣີວິວໃຫ້ລູກຄ້າໄດ້ເບິ່ງອີກນະ. ເຄື່ອງກໍຕົງປົກເນາະ ຮັບປະກັນນະ ງາມ.